ສະບາຍດີ ສະບາຍດີ ສະບາຍດີ. ມື້ນີ້ກະເປັນວັນທີ 15 ແລ້ວນະ ເດືອນ 6 ປີ 2024 ໃຫ້ພີ່ນ້ອງມາພົບພໍ້ກັນອີກແລ້ວ ກັບບ່າວດຳ ຕາດຳຂາຍດິນ ຢູ່ບ້ານທ່ານາກ. ໂຕນີ້ ນີ້ໂຄງການຂອງເຮົານີ້ກະເປັນໂຄງການທີ 10 ປາຍແລ້ວ 15 16 ແລ້ວເນາະ ດິນໂຄງການນີ້ ເຮົາກະເປີດໂຄງການມາໄດ້ຢູ່ 2 ເດືອນ. ໂຄງການນີ້ເປັນໂຄງການທີ 10 ປາຍ 17 18 ແລ້ວພີ່ນ້ອງເອີຍ. ນີ້ໂຄງການນີ້ກະປະມານ 5 ເຮັກຕາ ໂຄງການນີ້ 5 ເຮັກຕາ ກະ 5 ເຮັກຕາພໍດີ ແລ້ວກະດຶງໄຟຟ້າລົງມາແລ້ວເດ້. ສະພາບໂຄງການກະເປັນແບບນີ້ເລີຍ ກະຊິເປັນແບບໂຄງການດິນຫີນໝາກຄອມດິນເດີມເນາະ. ໃນສະພາບນະ ດິນເດີມ ຫີນໝາກຄອມເລີຍ. ນີ້ໂຄງການໂຕນີ້ ທາງນີ້ເຮົາຊິເຮັດທາງປູຫີນໝາກຄອມ ປູຫີນຄົບມາໃຫ້ແບບນີ້ເລີຍ. ໂຕນີ້ເຮົາຊິເຮັດທາງ ໂຕນີ້ເຮັດບ່ອນລະບາຍນ້ຳ ໂຕນີ້ນະ ເບິ່ງ ໂຕນີ້ເຮົາຊິເຮັດບ່ອນລະບາຍ ນີ້ ອັນນີ້ເລີຍນະ ເຮັດບ່ອນລະບາຍນ້ຳ ບ່ອນນີ້ໃສ່ທໍ່ ເຂົ້າມານີ້ທາງ. ອັນນີ້ສະພາບໂຄງການ ນີ້ໂຄງການນີ້ ເຮົາກໍຊື້ໄດ້ໄປຫົວພັນຫຼາຍວິທີການເນາະ ວິທີການມີແຕ່ວ່າ ວິທີການມີແຕ່ໄປຊອກຫາດິນລາຄາຖືກຫັ້ນແຫຼະ ວ່າຊັ້ນຊະ ຂາຍດິນລາຄາຖືກ ແລ້ວກໍມາເຮັດຈັດສັນຂາຍ ຄືໄປຕໍ່ລອງເບາະ ຫາແນວຕ່າງໆ ຕໍ່ລອງ ແລ້ວກໍເຮັດການຕະຫຼາດ ເຮັດເອກະສອກເອກະສານ ໃບມັດຈອກມັດຈຳ ຫຍັງຕ່າງໆເນາະພີ່ນ້ອງ. ກະເຮັດການຕະຫຼາດນີ້ກະປະມານຢູ່ ໂອ້ ກະ 2 ເດືອນແລ້ວ ກະວ່າຂາຍໄປເຄິ່ງໜຶ່ງລະ ເຄິ່ງໜຶ່ງລະ. ຖືວ່າດິນໂຄງການຂອງເຮົາກະວ່າໃກ້ໆຊິໝົດແລ້ວ. ເມື່ອກີ້ນີ້ລູກຄ້າກະມາເອົາເດ້ ເມື່ອກີ້ນີ້ ນີ້ເດ້ ດິນ ເປັນດິນໝາກຄອມ ເຮົາກໍດຶງໄຟຟ້ານີ້ແມ່ນເປັນໄຟຟ້າທີ່ສີ່ເສັ້ນ ສີ່ເສັ້ນ ສີ່ເສັ້ນກະສາມເຟສ ຄືວ່າໝໍ້ແບ່ງກະປະມານໝໍ້ແບ່ງ 100 ດຶງເຂົ້າມາໂຄງການ ກະຊິເປັນໂຄງການໃຫຍ່ 5 ເຮັກຕາ ລະດັບ 100 ຫຼັງຄາເຮືອນນະ ໂຄງການນີ້ 100 ຫຼັງຄາເຮືອນ. ນີ້ ຖືວ່າທຳເລນີ້ດີໄດ໋ ທຳເລໂຕນີ້ເປັນທຳເລຢູ່ໃຈກາງໝູ່ບ້ານໂຕນີ້ ເພາະວ່າກໍບໍ່ໄກຈາກເຂດອຸດສາຫະກຳ ບ່ອນໂຮງງານເລີຍ. ໂຕນີ້ເຂດອຸດສາຫະກຳກໍຢູ່ນີ້ ຫຼັກ 21 ໄຟແດງນີ້ ຈາກຫຼັກ 21 ໄຟແດງມານີ້ກໍພໍດີຢູ່ 1 ກິໂລປາຍ 1 ກິໂລປາຍ ພໍດີຂີ່ລົດມາກໍປະມານ 5-6 ນາທີ ເພາະຫ່າງຢ່າງ ແລະຈາກຫ່າງຢ່າງມາຮອດດິນນີ້ກໍປະມານຢູ່ 6 ຫາ 700 ແມັດ ກໍຂີ່ລົດກໍສະດວກສະບາຍ ຂີ່ລົດສະດວກສະບາຍ ເພາະວ່າເປັນແບບວ່າ ມັນເປັນຫີນໝາກຄອມ ດິນມັນເປັນດິນທີ່ແບບມັນຄືແໜ້ນແລ້ວ ດິນແໜ້ນ ສະພາບນີ້ໂອເຄ. ລູກຄ້າກໍມາຢູ່ ເລີ່ມປຸກເຮືອນແລ້ວ ບາງຄົນກໍຊື້ເກັບໄວ້ ຊື້ເຮັດແບບເປັນແບບວ່າຊື້ເຮັດອ້ອມຮົ້ວກໍເກັບໄວ້ ບາງຄົນກໍຊື້ເກັບໄວ້ເພື່ອກິນກຳໄລເພື່ອອະນາຄົດ ເກັບໄວ້ ເກັບໄວ້ ຜ່ອນເອົາ 2 ປີລະ 2 ປີຟຣີດອກເບ້ຍຢູ່ນີ້. ກໍເປັນໂຄງການທີ່ຫຼາຍໂຄງການແຫຼະ ເອົາ ເລີ່ມດຶງໄຟ ນ້ຳນີ້ເປັນນ້ຳເຈາະນ້ຳບາດານ ດິນໂຄງການນະ ເຮົາຊິດຶງນ້ຳແມ່ນຢູ່ເຮືອນແບບນ້ຳປະປາລະ ຢູ່ເຮືອນລະ ນ້ຳແມ່ນຢູ່ເຮືອນລະ ນ້ຳປະປາເປັນສາຍຢູ່ຫັ້ນ. ກໍດີ ຂໍ້ດີຫຼາຍຢ່າງເດ້ ດຽວໂຄງການນີ້ດີຫຼາຍຢ່າງ ເຂົ້າມານີ້ກໍເປັນທາງຢາງເຂົ້າມານີ້ ນີ້ເປັນທາງຢາງ ນີ້ສະພາບແວດລ້ອມແມ່ນໂອເຄໝົດແລ້ວ ແມ່ນເລີຍນະ ນີ້ນະ ເຮືອນຊານບ້ານຊ່ອງເຂົາເຈົ້າກໍເລີ່ມມາຢູ່ແລ້ວ ເລີ່ມມາຢູ່ມາພັກຜ່ອນອາໄສມາຢູ່ແລ້ວ ນີ້ເປັນດິນ ດິນນີ້ປະມານ 5 ເຮັກຕາ. ເທື່ອໜ້າລະຕິດຕາມເດີ ຕິດຕາມເຟສບຸກ ແລ້ວກໍຊິໃຫ້ຂໍ້ມູນເຄັດລັບວິທີການປິດການຂາຍ ວິທີການຂຽນເອກະສານ ວິທີການຕໍ່ລອງ ວິທີການພົວພັນເອກະສານໃນບ້ານ ວິທີການ ໂອ້ ວິທີການເຈລະຈາຊື້ດິນນະ ວິທີການເປັນນາຍໜ້າ ວິທີການເປັນຫຍັງຕ່າງໆ ຕິດຕາມໄດ້ເລີຍ ກ່ຽວກັບອະສັງຫາ ຄືນຄວາມສຸກໃຫ້ລູກຄ້ານະ. ມື້ນີ້ຂໍຂອບໃຈ ຄືມື້ອື່ນຊິອອກມາອັບເດດໃຫ້ລູກຄ້າຕະຫຼອດ.